ພະນັກງານລັດຖະກອນຮັບຟັງປາຖະກະຖາວັນສ້າງຕັ້ງສະຫະພັນຮົ່ມເກົ້າແຫ່ງຊາດລາວ ໃນວັນທີ 9 ເດືອນກັນຍາ 2002 ຫາວັນທີ 9 ເດືອນກັນຍາ 2016 ຄົບຮອບ 14 ປີ. ໃນຕອນເຊົ້າວັນທີ 20 ເດືອນກັນຍາ 2016 ທີ່ຜ່ານມາ, ຢູ່ສະໂມສອນຫ້ອງວ່າການປົກຄອງເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດປາຖະກະຖາວັນສ້າງຕັ້ງສະຫະພັນຮົ່ມເກົ້າແຫ່ງຊາດລາວ ຄົບຮອບ 14 ປີ, ໃນວັນທີ 9 ເດືອນກັນຍາ 2002 ຫາວັນທີ 9 ເດືອນກັນຍາ 2016 ຂຶ້ນຢ່າງເປັນທາງການ. ໂດຍການເປັນປະທານຂອງທ່ານ ບຸນມາ ໄຊຍະກຸລາງ ປະທານແນວລາວສ້າງຊາດເມືອງ, ເຂົ້າຮ່ວມຮັບຟັງມີບັນດາທ່ານຫົວໜ້າຄະນະຫ້ອງການ, ພະນັກງານປະຕິວັດອາວຸໂສບຳນານ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ພະນັກງານລັດຖະກອນ ແລະ ບ້ານອ້ອມຂ້າງເມືອງເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານ ແຕງທອງ ເທືອງລີ ຮອງປະທານສະຫະພັນຮົ່ມເກົ້າເມືອງເຊໂປນ ກໍໄດ້ຂຶ້ນລາຍງານກ່ຽວກັບວຽກງານຂອງການໄປພົບປະຖອດຖອນ ແລກປ່ຽນບົດຮຽນຂອງສະຫະພັນຮົ່ມເກົ້າ ລະຫວ່າງເມືອງເຊໂປນ ແຂວງສະຫວັນນະເຂດ, ເມືອງເຮືອງຮົວ ແຂວງກວາງຈີ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍຫຍໍ້, ມີທັງດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງ ທີ່ຕ້ອງໄດ້ພ້ອມກັນເອົາໃຈໃສ່ປັບປຸງແກ້ໄຂໃຫ້ດີຂຶ້ນໃນຕໍ່ໜ້າ. ສຸດທ້າຍ, ທ່ານ ບຸນມາ ໄຊຍະກຸລາງ ກໍໄດ້ໃຫ້ກຽດຂຶ້ນເຜີຍແຜ່ເອກະສານ 14 ປີແຫ່ງການສ້າງຕັ້ງ, ພັດທະນາ ແລະ ການເຕີບໃຫຍ່ຂະຫຍາຍຕົວຂອງສະຫະພັນຮົ່ມເກົ້າແຫ່ງຊາດລາວ ຄົບຮອບ 14 ປີ, ເຊິ່ງເປັນອົງການຈັດຕັ້ງການເມືອງ, ສັງຄົມ, ເປັນອົງການຈັດຕັ້ງມະຫາຊົນຂອງພັກ, ແມ່ນນອນໃນລະບົບການເມືອງຂອງພັກ, ໂດຍແມ່ນພັກປະຊາຊົນປະຕິວັດລາວ ເປັນຜູ້ຊີ້ນຳນຳພາທຸກການເຄື່ອນໄຫວຕາມແນວທາງການເມືອງຂອງພັກ, ລັດຖະທຳມະນູນ, ລະບຽບກົດໝາຍຂອງລັດ ແລະ ກົດລະບຽບຂອງສະຫະພັນນັກຮົບເກົ່າແຫ່ງຊາດລາວວາງອອກ. ທັງນີ້ກໍເພື່ອເຮັດໃຫ້ການເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນແໜ້ນໜາ, ປຸກລະດົມຂົນຂວາຍບັນດານັກຮົບເກົ່າປະຕິວັດ ຜູ້ທີ່ຫ້າວຫັນເຂົ້າເປັນສະມາຊິກ ປະກອບສ່ວນເຂົ້າໃນການປົກປັກຮັກສາໝາກຜົນຂອງການປະຕິວັດ ແລະ ສ້າງສາພັດທະນາປະເທດຊາດ, ເສີມຂະຫຍາຍມູນເຊື້ອທ່າແທ້ມູນເຊື້ອປະຕິວັດຮັກສາພັກ, ອຳນາດການປົກຄອງ, ລະບອບປະຊາທິປະໄຕປະຊາຊົນ ແລະ ຜົນປະໂຫຍດອັນຊອບທຳຖືກຕ້ອງຕາມກົດໝາຍ, ກົດລະບຽບຂອງສະຫະພັນຮົບເກົ່າແຫ່ງຊາດລາວ, ດູແລຊ່ວຍເຫຼືອເຊິ່ງກັນແລະກັນໃນການດຳລົງຊີວິດບົນຈິດໃຈເພື່ອນຮ່ວມຮົບດ້ວຍກັນ.